ຮົາກໍພາມາເຊເວັ່ນສາຂາ ມາເບິ່ງກັນວ່າ ນີ້ກໍຍັງຊິມີຄົນມາຫຼາຍເກົ່າບໍ່ ຄົນລາວຍັງນິຍົມຄືກັນບໍ່ເນາະ. ເຊເວັ່ນສາຂາ ຢູ່ແຖວທາດຫຼວງເດີ ສີ່ແຍກໄຟແດງທາດຫຼວງ. ເບິ່ງຄືວ່າຄົນລາວກໍຍັງນິຍົມເຂົ້າມາຢູ່ເນາະ ຫຼາຍຄືເກົ່າ. ເຂົ້າເບິ່ງກັນເດີ. ສະບາຍດີ ສະບາຍດີ. ອັນນີ້ວ່າຄົນຊົມໃຊ້ຫຼາຍ ຫຼາຍຄືເກົ່າ ຄົນກໍຍັງມາຈັບຈ່າຍໃຊ້ສອຍຫຼາຍຄືເກົ່າເດີທຸກຄົນ. ຕອນນີ້ກໍຫ້ອງ 10 ໂມງເນາະ ຫຼືວ່າ 4 ທຸ່ມແຫຼະ. ເຮົາກໍມາເລາະຊື້ເຄື່ອງກັນ ກໍເລີຍມາເບິ່ງເລີຍ ໃນຮອບ 4 ເດືອນ 4 ເດືອນປາຍເນາະ. ວ່າຄົນກໍຍັງມາຫຼາຍຄືເກົ່າເດີ ລາວກໍຍັງ ຈ່າຍວ່າ ຄົນເຂົາ ຂໍຈົບຄລິບພຽງເທົ່ານີ້ເດີ. ຝາກກົດໄລ ກົດແຊ ກົດ Subscribe ກົດຕິດຕາມ ກົດກະດິ່ງແຈ້ງເຕືອນຄລິບໃໝ່ເດີ. ເຮົາກໍມາຖ່າຍເບິ່ງທີ່ເຊເວັ່ນສາຂາ 3 ເນາະ. ເພິ່ນເປີດໄດ້ 4 ເດືອນລະ ຄົນກໍຍັງມາຈັບຈ່າຍໃຊ້ສອຍຫຼາຍຄືເກົ່າ. ຄົນລາວກໍຍັງນິຍົມຢູ່ເກົ່າເນາະ. ພະນັກງານເພິ່ນກໍເລີ່ມປ່ຽນຮັບຄົນລາວມາຮັບຂາຍແລ້ວເນາະ ອາຫານກໍຫຼາຍ. ລູປີ້ສອງຕູ້. ເຊເວັ່ນ ສະບາຍດີ. ຊື້ແລ້ວນະທຸກຄົນເນາະ ມານີ້ຊື້ແຕ່ນົມຂະໜົມ. ດຽວເຮົາໄປທາງນອກ ໄປເບິ່ງທາງນອກແຖວນີ້ກັນ ມັນຕອນ 10 ໂມງ ວ່າ 4 ທຸ່ມ ມີຮ້ານຫຍັງ ມີຢູ່ ມີ ຄົນຫຼາຍບໍ່ແຖວ. ແລະທຸກຄົນ ຫຼັງຈາກເຮົາຊື້ເຄື່ອງຢູ່ເຊເວັ່ນແລ້ວ ເຮົາກໍຊິອອກໄປກິນເຂົ້າຂ້າງນອກເນາະ. ເບິ່ງວ່າໂມງນີ້ເຂົາເຈົ້າຈັ່ງຊິຂາຍຫຍັງແດ່. ເອົາເກັບເປັນທີ່ດິນ. ຂາຍສອງຝັ່ງເດີ. ເປີດໃໝ່. ນີ້ເຮົາພາມາເບິ່ງແຖວເນາະ ແຖວສີ່ແຍກທາດຫຼວງໄປຫາຫຍັງເກາະ ໄອເຕັກ ມັນມີອັນ ຮ້ານແດ່ ແຕ່ວ່າຕອນນີ້ມັນກະ 10 ໂມງແລ້ວແຫຼະ 10 ໂມງແລ້ວ ຄົນກະເລີ່ມ ເຮົາຍັງບໍ່ທັນແລ້ວເທື່ອ ມັນໄດ້ແລ້ວ. ນີ້ກະຈະປະມານນີ້ ແຕ່ຍັງບໍ່ແລ້ວສົມບູນປານໃດ. ຈະພາທຸກຄົນຂີ່ເລາະໄປເລື້ອຍໆເດີທຸກຄົນ ເບິ່ງຖະໜົນຫົນທາງວ່າຄືກັນກັບຢູ່ໄທບໍ່ ໃຫ້ຄົນໄທເບິ່ງ. ນີ້ ຢູ່ລາວກະຈະປະມານນີ້ແຫຼະ ຖະໜົນຫົນທາງບ້ານຄົນກະຈະປະມານນີ້ ກະຈະຄ້າຍຢູ່ໄທຫັ້ນແຫຼະ ແຕ່ກະຈະບໍ່ຈະເລີນຄືຢູ່ໄທ. ເຂົ້າມາຕອນສວຍ ຕອນທ່ຽງນະ ລົດຈະໃຫ້ຫຼາຍ ລົດຈະຕິດເລີຍແຫຼະ. ນີ້ກະບິກຊີລາວ ບິກຊີນ້ອຍ. ອັນນີ້ເປັນຂອງລາວ ມິນິມາດລາວ. ຕອນນີ້ 11 ໂມງ ອອກຕອນນີ້ 11 ໂມງ 5 ທຸ່ມນະ. ເດ້ ບ່ອນອັນນີ້ເດ້ ຕະຫຼາດ ນີ້ກໍເດ້ອາຫານ ອາຫານຕອນເຊົ້າ. ນີ້ກະຄ້າຍໆຕະຫຼາດ ຕະຫຼາດກາງຄືນແຫຼະ ແຕ່ເພິ່ນກະຈະປິດແລ້ວ ເດິກແລ້ວ. ໃສ່ ຈະງຽບແດ່ເດີທຸກຄົນ ເພາະວ່າເຮົາເຂົ້າມາໃນຊອຍ ເຮົາບໍ່ໄດ້ຢູ່ທາງໃຫຍ່.